າດດີພີ່ນ້ອງ ແຄມເຊບັ້ງໄຟ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຕອນນີ້ບ່າວສອນທີ່ບ້ານຍາງຄຳ ເມືອງເຊບັ້ງໄຟ ແຂວງຄຳມ່ວນເນາະ. ຍິນດີພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມແລງຄືເກົ່າເນາະພີ່ນ້ອງເອີຍ. ພາພີ່ນ້ອງເຮົາເລາະທ່ຽວໄປທາງບ້ານຫາດຄຳຮຽງ ເປັນບ້ານຕິດແຄມນ້ຳເຊບັ້ງໄຟ. ຍາງຄຳກໍຕິດກັບແຄມເຊບັ້ງໄຟຄືກັນ. ບ້ານໃຫຍ່ບ້ານດັງເດ້. ຫາດຄຳຮຽງນີ້ເປັນບ້ານພີ່ນ້ອງຊົນເຜົ່າຜູ້ໄທ. ຖະໜົນຫົນທາງຍາມລະດູຝົນກໍຊິປະມານນີ້ລະພີ່ນ້ອງ ຢູ່ຊົນນະບົດ ລົດໃຫຍ່ທ່ຽວຫຼາຍ ທາງເລະ. ໄລຍະນີ້ພີ່ນ້ອງເຮົາເພິ່ນກຳລັງຂຸ້ນຂ້ຽວເຮັດນາປີ ກຳລັງໄຖຮຸດນາ, ບາງບ່ອນກໍກຳລັງເຮັດຕາກ້າ, ບາງບ່ອນກ້າກໍໃຫຍ່ແລ້ວພີ່ນ້ອງເອີຍ. ແຕ່ວ່າຢູ່ເຂດນີ້ ປີໜຶ່ງສາມາດເຮັດນາໄດ້ສອງຄັ້ງ ເພາະວ່າມີຊົນລະປະທານໃກ້ນ້ຳເຊບັ້ງໄຟ. ອັນນີ້ເພິ່ນເຮັດນາຜາຍ ຫຼືວ່ານາຫວ່ານ. ດຽວນີ້ສ່ວນຫຼາຍເຂົາເຈົ້າເຮັດນາຜາຍ ຫຼືວ່ານາຫວ່ານໝົດ ປະຢັດລາຍຈ່າຍໄດ້ດີ. ບ່າວສອນຊິເຂົ້າໄປທາງບ້ານຫາດຄຳຮຽງ ແລ້ວກໍລັດໄປທາງບ້ານນ້ຳພຸ ດົງກະສິນ ດົງບູນ ເມືອງໜອງບົກ. ທາງລັດ ອັນນີ້ທາງໃຫຍ່ກໍມີ ແຕ່ວ່າບ່າວສອນບໍ່ໄປ. ທາງໃຫຍ່ຈະເປັນທາງປູຢາງ. ອັນນີ້ເພິ່ນໜ້າຈະແມ່ນເພິ່ນເຮັດຊົນລະປະທານເດ້ນີ້ ເອົານ້ຳໄປໄວ້ເຮັດອາແຊງ. ບັນຍາກາດບ່າຍຄ່ອຍພີ່ນ້ອງ 3 ໂມງກວ່າໆ ໃກ້ຊິຮອດຍາມແລງແລ້ວ. ແຕ່ວ່າແດດຍັງຕ້າ ຍັງຮ້ອນຢູ່ ອຸນຫະພູມກໍສູງເຕີບ ປະມານ 25 26 ອົງສາພຸ້ນລະ ຫຼືວ່າ 27 28 ປະມານນີ້. ທາງເຂົ້າບ້ານຫາດຄຳຮຽງ ທາງດີພີ່ນ້ອງ ມີບໍ່ ເປັນທຳມະຊາດດີເນາະ. ຂ້າງທາງຊິມີຕົ້ນງິ້ວຫຼາຍຂະໜາດ ແຕ່ວ່າເພິ່ນຕັດ. ງາມອີ່ຫຼີພີ່ນ້ອງ ບ້ານພີ່ນ້ອງເຜົ່າຜູ້ໄທເນາະ. ມີຫຼາຍບ້ານຢູ່ໃນເມືອງເຊບັ້ງໄຟ. ບ້ານຫາດຄຳຮຽງນີ້ຕິດກັບບ້ານນ້ຳພຸ ຕິດກັບບ້ານຍາງຄຳ ກັບບ້ານນາພອກ ໜ້າຈະຕິດກັບບ້ານນາພອກນຳ. ເປັນທຳມະຊາດຂະໜາດເລີຍ. ຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະພີ່ນ້ອງ. ທ່ຽວເດີນໄປ ລະຕາມໃຈ ໄປໄດ້ທຸກທີ່ ທ່ຽວທຳມະຊາດ ພູຜາປ່າດົງ ທົ່ງໄຮ່ທົ່ງນາ ທ່ຽວຊົນນະບົດ ໄປກັບສອນອອນທົວ. ບ່າວສອນຂໍວອນໃຫ້ກຳລັງໃຈ ຊ່ວຍກົດໄລ ກົດຕິດຕາມ ກົດກະດິ່ງ ຂໍສັນຍາຈະຫາຄລິບດີໆ ໃນຊີວິດນີ້ ຂໍຢູ່ຄຽງຂ້າງ FC. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອ FC. ສອນອອນທົວ ຊ່ວຍເຊຍເປັນແຮງໃຈ ຂອບໃຈຜູ້ໃຫຍ່ ແລະ FC ທີ່ຕິດຕາມ ຈະບໍ່ລືມບຸນຄຸນທຸກທ່ານທີ່ໃຫ້ແຮງໃຈ ຂໍ ຕໍ່ໄປ ຈາກໃຈສອນອອນທົວ. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອ FC. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອ FC. ເມືອງລາວຍັງມີສິ່ງດີໆ ໄປໄດ້ທຸກທີ່ ຂໍພຽງທ່ານຕ້ອງການ ຈະເໜືອຫຼືໃຕ້ ພ້ອມເດີນໄປທຸກເສັ້ນທາງ ເຖິງຈະລຳບາກ ຂໍໄປເພື່ອ FC ເຖິງຈະລຳບາກ ຂໍໄປເພື່ອ FC. ຍາມແລງແສງຈັນສ່ອງຟ້າ ນ້ຳຕາຂອງອ້າຍໄຫຼ ໃຈອ້າຍຄອຍຫາຜູ້ຢູ່ໄກ ເຈົ້າຢູ່ໝ່ອງໃດບໍ່ຮູ້ຈັກ ໃຈອ້າຍຍັງຫວັງຄອຍຖາມເຈົ້າກັບມາ ອ້າຍລໍຄອຍຖ້າມອງຫາເຈົ້າທຸກໆວັນ. ທົ່ງນາກວ້າງໃຫຍ່ ພູເຂົາຂຽວສວຍງາມ ອ້າຍຄອຍເຝົ້າຕາມຮອຍຍາມນ້ອງກັບມາ ຄືກ້ອນຂີ້ຟ້າໄຫຼໄປຕາມສາຍລົມ ອ້າຍສູ້ລະທົມຢ້ານນ້ອງບໍ່ຫວນຄືນ ລໍຄອຍແຟນກັບບ້ານ ປານໃດນ້ອງຈະມາ ອ້າຍສຸດຫ່ວງຫາ ການໜ້າທີ່ໃນເມືອງ ທຸກວັນທຸກຄືນຍັງຫວັງວ່ານ້ອງຈະມາ ອ້າຍຈະຄອຍຖ້າ ໃນວັນທີ່ນ້ອງຄືນບ້ານເຮົາ. ຢູ່ໃນເມືອງຫຼວງ ຮຸ່ງເຮືອງສີວິໄລ ຜູ້ຄົນມາກມາຍທຳງານແຂ່ງກັບເວລາ ຈົ່ງກັບບ້ານນາມາກິນປາກິນເຂົ້າເມົາ ກັບມາກິນລາບເທົາ ລາບປາຢູ່ບ້ານເຮົາ. ຕອນນີ້ບ່າວສອນຮອດບ້ານນ້ຳພຸ ເມືອງໜອງບົກ ຢູ່ກົງກັນຂ້າມກັບບ້ານບຶງເຊ ເມືອງໄຊບູລີ ແຂວງສະຫວັນນະເຂດ ສອງຝັ່ງເຊບັ້ງໄຟ ຄຳມ່ວນ ສະຫວັນນະເຂດ ພີ່ນ້ອງ. ບ້ານພີ່ນ້ອງຜູ້ໄທທັງສອງບ້ານເລີຍເນາະ ເຊກັບຜູ້ໄທ ນ້ຳພຸກັບຜູ້ໄທ. ອັນນີ້ແມ່ນວັດບ້ານນ້ຳພຸ ພີ່ນ້ອງ ປະຕູໂຂງງາມເດ້. ພາພີ່ນ້ອງເຮົາໄປຊົມແຄມເຊບັ້ງໄຟໜ້ອຍໜຶ່ງກ່ອນເນາະ ມາພັກເຊົາເມື່ອຍຈັກໜ້ອຍພີ່ນ້ອງເອີຍ ອາກາດຮ້ອນຫຼາຍ. ໂອ້ ບັນຍາກາດດີພີ່ນ້ອງ ແຄມເຊບັ້ງໄຟ ບ້ານນ້ຳພຸກັບບ້ານບຶງເຊ ທຳມະຊາດງາມ ນ້ຳເຊກໍຂຶ້ນຫຼາຍລະ ເຊບັ້ງໄຟ ບ່າວສອນມັກໄມ້ໄຜ່ແຄມເຊນີ້ຫຼາຍຂະໜາດເລີຍ ທັງສອງຝັ່ງເລີຍ. ເປັນທາງລົງເຮືອເນາະ ຢູ່ນີ້ບໍ່ມີເຮືອບັກ ພີ່ນ້ອງຂ້າມໄປມາ ເພິ່ນກໍຊິໃຊ້ເຮືອນ້ອຍລະ ຂ້າມໄປຂ້າມມາ. ວັດບ້ານບຶງເຊ ພີ່ນ້ອງ. ຝັ່ງນີ້ເປັນບ້ານນ້ຳພຸ. ບ່ອນນີ້ເພິ່ນເອົາໄວ້ຈັດງານເນາະ ກິດຈະກຳຕ່າງໆຂອງບ້ານ ໂດຍສະເພາະແມ່ນບຸນຊ່ວງເຮືອບໍ ຫຼືວ່າງານບຸນໃຫຍ່ເນາະ. ໂອເຄເນາະພີ່ນ້ອງ ນີ້ກໍເປັນຄລິບພາບບັນຍາກາດຊົນນະບົດລາວເນາະ ບ່າວສອນພາພີ່ນ້ອງມາເລາະມາທ່ຽວ ທາງເຊບັ້ງໄຟ ແລ້ວກໍໜອງບົກ. ມາຮອດນີ້ຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນ. ເປັນຈັ່ງໃດກໍສາມາດຄອມເມັນຄລິບບ່າວສອນໄດ້ເນາະ. ສຳລັບຄລິບນີ້ສະບາຍດີ.